ຕອນຍັງນ້ອຍ ຂ້າພະເຈົ້າໄດ້ຟັງຄົນຕັ້ງໃຕ້ອິນເຕີເນັດ. ໂຄນານໄດ້ສະເຫຼີຍໃຊ້ໂທລະສັບມືຖື, ໂຄນານໄດ້ມີອິນເຕີເນັດ ແລະ ຢູທູບ ແລະ ທຸກຢ່າງ. ໂຄນານໄດ້ເສຍເວລາຫຼາຍປີໃນຊີວິດ ໂດຍການໃຊ້ຄວາມແນະນຳທີ່ບໍ່ຖືກຕ້ອງ. ມັນເຮັດໃຫ້ຂ້ອຍເຈັບປວດຫຼາຍ ແລະ ຄວາມທຸກທໍລະມານຫຼາຍສຳລັບການບັນລຸຂອງຂ້ອຍ. ແຕ່ໂຄນານບໍ່ຢາກໃຫ້ຄົນອື່ນຜ່າຍແພ້ຜ່ານສິ່ງນັ້ນ. ນັ້ນແມ່ນເຫດຜົນທີ່ຂ້ອຍເລີ່ມຊ່ອງຢູທູບນີ້ ເພື່ອວ່າຂ້ອຍຈະສາມາດຊ່ວຍຜູ້ຊອກຫາທາງວິນຍານທົ່ວໂລກສຳລັບການເດີນທາງຂອງເຈົ້າ. ແລະ ໂຄນານບໍ່ຢາກໃຫ້ທ່ານຜ່າຍແພ້ສິ່ງທີ່ໂຄນານຜ່າຍແພ້. ທ່ານບໍ່ມີຄວາມເຂົ້າໃຈວ່າໂຄນານຜ່າຍແພ້ສິ່ງທີ່ໂຄນານຜ່າຍແພ້ ສຳລັບການເຂົ້າໃຈຂອງໂຄນານ. ແລ້ວໂຄນານຈະເອົາວິດີໂອໄປໃສ່. ຂ້ອຍຮູ້ວ່ານີ້ແມ່ນຄັ້ງທຳອິດຂອງຂ້ອຍໃນກ້ອງຖ່າຍຮູບ. ດັ່ງນັ້ນ, ຖ້າທ່ານມີຄຳຖາມ, ທ່ານສາມາດສົ່ງຫາໂຄນານ ຫຼື ຕິດຕໍ່ໂຄນານໄດ້. ໂຄນານຈະລົງຄະແນນສູງສຸດໃນການຊ່ວຍເທົ່ານັ້ນ.